ຂ້ອຍຍ່າງຜ່ານບູດຂາຍປຶ້ມນີ້ຫຼາຍເທື່ອແລ້ວ, ແຕ່ບໍ່ເຄີຍກ້າຊື້ມາອ່ານເລີຍ. ເປັນຫຍັງລະ? ເປັນຫຍັງເຈົ້າຄືຄິດແບບນັ້ນ? ຂ້ອຍຢ້ານ, ຢ້ານວ່າຊື້ໄປແລ້ວຈະອ່ານບໍ່ເຂົ້າໃຈ, ຢ້ານວ່າຕົວເອງບໍ່ເກັ່ງພໍ, ເພາະປົກກະຕິກໍເບິ່ງແຕ່ໂທລະສັບ. ປຶ້ມບໍ່ໄດ້ເລືອກຄົນອ່ານ, ແຕ່ຄົນອ່ານຕ່າງຫາກທີ່ເລືອກວ່າຈະພັດທະນາຕົວເອງບໍ່. ແຕ່ດຽວນີ້ໂລກປ່ຽນໄວຫຼາຍແລ້ວໃດ໋, ເປີດໂທລະສັບກໍມີທຸກຢ່າງຄົບເບິດແລ້ວ, ຊິເບິ່ງຫຍັງກໍໄດ້. ຄົນຫຼາຍຄົນກໍບອກວ່າປຶ້ມບໍ່ຈຳເປັນແລ້ວ. ໂລກປ່ຽນໄວແມ່ນຈິງ, ແຕ່ຄົນທີ່ບໍ່ຮຽນຮູ້ຈະຖືກປະໄວ້ຂ້າງຫຼັງໄວກວ່າ. ຂໍ້ມູນໃນໂທລະສັບບອກໄດ້ວ່າຕ້ອງເຮັດຫຍັງ, ແຕ່ປຶ້ມສອນໃຫ້ຮູ້ວ່າເຮັດໄປເພື່ອຫຍັງ. ເຈົ້າເວົ້າໄດ້ຖືກໃຈຂ້ອຍຫຼາຍ. ຄົນສ່ວນໃຫຍ່ບໍ່ໄດ້ຂາດໂອກາດ, ແຕ່ຂາດຄວາມກ້າທີ່ຈະເລີ່ມຕົ້ນ. ແລ້ວຖ້າຂ້ອຍເລີ່ມ, ແຕ່ສຸດທ້າຍບໍ່ສຳເລັດລະ? ຢ່າງໜ້ອຍເຈົ້າກໍຈະບໍ່ຕ້ອງເສຍໃຈວ່າບໍ່ເຄີຍລອງ. ຄົນທີ່ປະສົບຄວາມສຳເລັດບໍ່ແມ່ນຄົນທີ່ບໍ່ເຄີຍລົ້ມ, ແຕ່ແມ່ນຄົນທີ່ບໍ່ຢຸດຮຽນຮູ້ຫຼັງຈາກລົ້ມ. ມື້ກ່ອນຂ້ອຍຄິດວ່າເງິນສຳຄັນທີ່ສຸດ, ແຕ່ດຽວນີ້ຂ້ອຍຮູ້ແລ້ວວ່າຄວາມຄິດ, ຄວາມຮູ້ມີຄ່າກວ່າ. ນັ້ນແຫຼະ ເປັນເຫດຜົນທີ່ປຶ້ມຍັງຄົງຢູ່ຈົນຮອດມື້ນີ້. ປຶ້ມເຫຼັ້ມນີ້ອາດຈະບໍ່ເຮັດໃຫ້ຂ້ອຍເກັ່ງທັນທີ, ແຕ່ຂໍໃຫ້ມັນພາຂ້ອຍອອກຈາກທີ່ເກົ່າກໍພໍ. ການປ່ຽນແປງທີ່ຍິ່ງໃຫຍ່ເລີ່ມຈາກການຕັດສິນໃຈນ້ອຍໆສະເໝີ. ຂ້ອຍເຊື່ອວ່າເຈົ້າເຮັດໄດ້ ແລະ ທຸກຄົນກໍເຮັດໄດ້ເຊັ່ນດຽວກັນ. ຂໍເຊີນຊວນທຸກທ່ານມາຮ່ວມເປີດປະຕູສູ່ໂລກແຫ່ງການຮຽນຮູ້ ໃນງານເທດສະການປຶ້ມທີ່ຍິ່ງໃຫຍ່, ເຊິ່ງຈະຈັດຂຶ້ນໃນວັນທີ 10 ຫາ 15 ມີນາ 2026 ນີ້. ໂດຍງານນີ້ບໍ່ແມ່ນພຽງແຕ່ການວາງສະແດງປຶ້ມທົ່ວໄປ, ແຕ່ເປັນພື້ນທີ່ແຫ່ງການຮວບຮວມເອົາຄັງປັນຍາ, ແນວຄິດສ້າງສັນ ແລະ ແຮງບັນດານໃຈອັນລ້ຳຄ່າ, ເພື່ອສົ່ງຕໍ່ພະລັງບວກໃຫ້ທຸກຄົນໄດ້ນຳໄປຕໍ່ຍອດໃນການດຳເນີນຊີວິດ. ພາຍໃນງານທ່ານຈະໄດ້ພົບກັບກິດຈະກຳແລກປ່ຽນທັດສະນະຄະຕິ ທີ່ຈະມາເປີດມຸມມອງໃໝ່ໆໃນການຮຽນຮູ້, ພ້ອມທັງການຖ່າຍທອດປະສົບການຈິງຈາກເຫຼົ່ານັກຂຽນ, ນັກກະວີ, ນັກຄິດ ແລະ ບຸກຄົນທີ່ມີຊື່ສຽງລະດັບແນວໜ້າ ທີ່ຈະມາຈຸດປະກາຍໄຟແຫ່ງຄວາມຝັນ ໃຫ້ທ່ານມີຄວາມກ້າທີ່ຈະກ້າວຂ້າມຂີດຈຳກັດຂອງຕົນເອງ. ງານນີ້ຄືພື້ນທີ່ສຳລັບຄົນທີ່ບໍ່ຢຸດຢັ້ງທີ່ຈະພັດທະນາ ແລະ ຢາກສ້າງຄວາມສຳເລັດໃຫ້ກັບອະນາຄົດ, ເພາະພວກເຮົາເຊື່ອໝັ້ນວ່າ ປຶ້ມພຽງເຫຼັ້ມດຽວອາດເປັນຈຸດເລີ່ມຕົ້ນຂອງການປ່ຽນແປງທີ່ຍິ່ງໃຫຍ່ໃນຊີວິດເຈົ້າໄດ້. ເພາະງານນີ້ບໍ່ແມ່ນພຽງແຕ່ການຊື້ຂາຍ, ແຕ່ແມ່ນພາບສະທ້ອນຂອງວົງການແຫ່ງການຮຽນຮູ້ ແລະ ເປັນເຂັມທິດນຳພາທາງໃຫ້ກັບທຸກຄົນທີ່ກຳລັງຊອກຫາແນວທາງໃໝ່ໆໃນການພັດທະນາຕົນເອງ. ແລ້ວພົບກັນໃນວັນທີ 10 ຫາ 15 ມີນາ 2026 ນີ້ ເພື່ອມາຮ່ວມກັນເຕີມເຕັມຄວາມຮູ້ ແລະ ສ້າງປະສົບການໃໝ່ໆ ທີ່ຈະປ່ຽນແປງຊີວິດຂອງທ່ານໄປຕະຫຼອດການ.